ຂາຍຄ່ຳແລງໆ ສອງເຖົ້າກໍຢູ່ກັບລູກເຕົ້າໝາແມວ ແລ້ວກໍຮົ້ວສວນນີ້. ໜ້າເຮືອນນ້ອຍກໍຈະມີສວນຜັກ ໜ້າເຮືອນໃຫຍ່ກໍຈະມີສວນດອກດາວເຮືອງເນາະພີ່ນ້ອງເນາະ. ລົງໄປຫຼາຍອັນຫຼາຍແນວ ໝາກເຜັດ ໝາກເຂືອ ຜັກບົ້ງ ຜັກບົ່ວ ຜັກຫອມປ້ອມ ບົວລະພາ ຜັກອີຕູ ຜັກຕ່າງສາຍ ຜັກເຂວ ໂອ້ຍ ຍອດໝາກຖົ່ວ ໝາກແຕງ ໝາກເລັ່ນ ໝາກເຜັດນ້ອຍ ໝາກເຜັດໃຫຍ່ ຫອມມິ້ນ ດອກຕາເວັນ ໝາກເຈຣີ ໝາກເກຣບ ໝາກແພ ໝາກພີດ ເອຊຽນແພ ໝາກກາທັນ ວ່າໄປເມື່ອຍໜຶ່ງ ມັກຫຍັງກະປູກລົງໄວ້ພີ່ນ້ອງ. ໂອ້ ນີ້ແຫຼະບັນຍາກາດຫຼັງບ້ານ. ເດືອນໜ້າເດືອນໃນຮ້ອນອີ່ຫຼີ ຈັ່ງຄ່ອຍເອົາອັນສະນ້ຳນ້ອຍລູກມາຕັ້ງ 2 ເດືອນເນາະ ປະມານເດືອນ 6 ເດືອນ 7 ເດືອນ 8 3 ເດືອນ. ເພາະວ່າລູກບໍ່ໄປລອຍນ້ຳທາງນອກ ຊວນໄປກໍບໍ່ໄປ ກໍຈຳເປັນໄດ້ຊື້ສະນ້ຳນ້ອຍໆມາໃຫ້ເນາະ. ໂອ້ ລືມໄປ ມີໝາກສະຕໍເບີຣີພ້ອມສີ່ເຕົ້ານີ້. ຖ້າເບິ່ງຕອນມັນງາມໆ ມັນຊິຢ່ອນລົງມາພວງ ໄດ້ຈິນຕະນາການເພິ່ນກໍໄດ້. ຜັກສະຫຼັດນູ່ນນີ້ນັ້ນຫຼາຍອັນຫຼາຍແນວ. ຈັ່ງຊີ້ແຫຼະພີ່ນ້ອງເອີຍ ຄ້າຍຄ່ຳລົງແລງ ຍາມຮ້ອນກໍພໍໄດ້ຢູ່ຮົ້ວຢູ່ສວນເນາະ. ວ່າຊິບໍ່ປູກຫຼາຍເດ້ນະ ເອົາປູກຫຼາຍອັນເອົາວ່າຊັ້ນ. ໂອ້ຍ ມີຜັກກາດຫີນ ມີຍອດໝາກອຶ ທາງໜ້າເຮືອນນ້ອຍມີສວນຜັກ ໜ້າເຮືອນໃຫຍ່ກະສວນດອກດາວເຮືອງຊັ້ນຕົວະ. ເອີຍ ສ່ຳນີ້ລະ ສອງເຖົ້າບໍ່ມີຫຍັງຫຼາຍ ມີແຕ່ທຳມະຊາດບ້ານນາ. ບໍ່ມັກໄຮໂຊຫຼູຫຼາ ບໍ່ມັກຄອນກຣີດເຍີະໆ ຫັນໃຈບໍ່ອອກພີ່ນ້ອງ. ຂ້ອຍມັກຢູ່ທຳມະຊາດ. ອູ້ຍ ລົມເຢັນ ຕອນນີ້ຊິຫຼັບແລ້ວ. ໂອ້ຍ ເບົາແທ້ວ່ານີ້ແຫຼະ. ຄວາມມັກຄວາມສຸກຂອງແຕ່ລະຄົນກໍບໍ່ຄືກັນເນາະ. ມັກແບບໃດຟ້າວຈັດເອົາເລີຍຈ້າ. ເວລາກໍບໍ່ໄດ້ຄອງຖ້າໃຜ. ບໍ່ໄປວຸ່ນໄປວາຍ ບໍ່ໄປແບກໄປຫາມ ບໍ່ໄປແລ່ນຕາມຄວາມບໍ່ແນ່ນອນໃດໆເນາະ. ຄວາມຕາຍນັ້ນແນ່ນອນທີ່ສຸດ. ເອົາຄວາມຕາຍເປັນຕົວຕັ້ງ. ມີຄວາມສຸກແບບໃດຟ້າວຈວດ. ຢ່າໄປຫຍຸ້ງໄປສົນນຳໃຜ. ຊີວິດມັນບໍ່ໄດ້ວຸ່ນວາຍຂະໜາດນັ້ນເນາະ. ເອີຍ ເລີດບໍ່ພີ່ນ້ອງ? ສ່ຳນີ້ແຫຼະ ບໍ່ໄດ້ອວດຫຍັງຫຼາຍດອກ ອວດແຕ່ຄວາມສຸກ ແລະ ຄວາມຈິງໃຈຫັ້ນນະ.